ຊິໄປສະປາ. ແມ່ນບໍ່ ຜົວເຈົ້າໄປສະປາ? ຂ້ອຍຖາມຊ່າງນັ້ນ ລາວເວົ້ານະວ່າຜົວເຈົ້ານະໄປນາ ອອກນາ ເປັກມາປ່າ ນຳປ່າແຫຼະ. ນາຢູ່ໃສ ເຂົ້າແລ້ວແລ້ວ. ເອົ້າ ແລ້ວກໍຈັກລາວຢາກໄປນອນທຳມະຊາດລາວແດ່ເນາະ. ໄປນອນເວັນເດ້ ຄົນມັກນອນເວັນເນາະ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດພີ່ນ້ອງເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ້ອຍ Channel ອີກແລ້ວພໍ່ແມ່ພີ່ນ້ອງເນາະ. ມື້ນີ້ບ່າວຈ້ອຍກໍມາຫາທາງນ້ອງລອຍຄືເກົ່າ ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ໃຫ້ກຳລັງໃຈບ່າວຈ້ອຍແດ່ເດີພໍ່ແມ່ພີ່ນ້ອງ ແມ່ໆ FC ທຸກທ່ານທຸກຄົນທີ່ເຂົ້າມາດູມາຊົມເນາະ ຊ່ອງບ່າວຈ້ອຍ Channel. ມາມື້ນີ້ບ່າວຈ້ອຍກໍມີຊື້ໝາກແຕງມາຝາກນ້ອງເພິ່ນພີ່ນ້ອງເນາະ ເລັກໆນ້ອຍໆນັ້ນແຫຼະພີ່ນ້ອງເນາະ ກະນ້ຳໃຈຈາກບ່າວຈ້ອຍເນາະ ກະພໍໃຫ້ນ້ອງເພິ່ນໄດ້ຢູ່ໄດ້ກິນພີ່ນ້ອງເອີຍເນາະ ບໍ່ເວົ້າຫຼາຍໃຈຫ່າງ ນີ້ແຫຼະ. ນີ້ ລອງແຕງໃຫ້ນ້ອງລອຍ ກິນຢູ່ບໍ່ນ້ອງລອຍ? ກິນເປັນບໍ່? ຂ້ອຍຊິເອົາໄປໃຫ້ ເອົ້າ ນ້ອງບຸນມີ ຂອງຂ້ອຍຊື້ມານະ ຂ້ອຍຈະໄປໃຫ້ເອື້ອຍເຈົ້າ ເອົາໃຫ້ເຈົ້າຫຼາຍເລີຍ ເອົາໃຫ້ຫຼາຍຈັກ ເອົາໃຫ້ຫຼາຍເລີຍ ເຄິ່ງລາວຊິໄປໃຫ້ສາວ ລ້າງແດ່ ບໍ່ໄດ້ຢາກລ້າງ ໃຫ້ລູກເລຍກ່ອນ ແລ້ວຈັ່ງເຂົາສີດຢາ. ຫົວຈົນຟູ ນ້ອງລອຍກໍໄດ້ ໄຫ້ກໍອີກຢ່າງນະ ໄຫ້ກໍຫຍັງວະ ຈັກຊິວ່າແນວໃດເນາະ ເຈົ້າເນາະ ຊິວ່າແນວໃດ ຫົວຟູ ອົດຫົວບໍ່ໄດ້ຊີ້ແຫຼະພີ່ນ້ອງ. ເຈົ້າໄປຝາກນຳລາວຕິ ຝາກນຳຊ່າງ ລູກເຈົ້ານະ ແຕ່ແມ່ຝາກແປັບດຽວວ່າແບບນີ້ ໄປຊ່າງບໍ່ຢູ່ ລາວຕ້ອງເອົາແຕງໄປໃຫ້ລາວເລີຍ ຝາກໄວ້ຊື່ບໍ່ໄດ້ເລີຍ ເອີ ກໍໄປໃຫ້ລາວ ຝາກແດ່ເດີ ເຂົາວ່າ ປັນກັນຄົນລະໜ່ວຍ ຊິກິນເອງບາດນີ້. ນ້ອງລອຍ ເທື່ອໜ້າກໍໃຫ້ຜົວເອົາຖ້າ ບອກຜົວຕິໃຫ້ຢູ່ ມີແຕ່ໃຫ້ໄປ ໄປ ຕອນນັ້ນ ເຫັນມາຫັ້ນ ເວົ້າ ເຫັນປາແຕ່ນ້ຳຫຼາຍ ໄປສະເອົາ ໂອ້ ວ່າຊິໄປສະປາ ແມ່ນບໍ່ ຜົວເຈົ້າໄປສະປາ? ຂ້ອຍຖາມຊ່າງນັ້ນ ລາວເວົ້ານະວ່າຜົວເຈົ້ານະໄປນາ ອອກນາ ເປັກມາປ່າ ນຳປ່າແຫຼະ ນາຢູ່ໃສ ເຂົ້າແລ້ວແລ້ວ. ເອົ້າ ແລ້ວກໍຈັກລາວຢາກໄປນອນທຳມະຊາດລາວແດ່ເນາະ. ໄປນອນເວັນເດ້ ຄົນມັກນອນເວັນເນາະ ແມ່ນລະວະ ຢູ່ເຮືອນລຸງຂ້ອຍໃຫ້ເຈົ້າເຮັດຫັ້ນ ຂ້ອຍເຫັນແລ້ວ ວານນີ້ຂ້ອຍມາ ວານນີ້ ມາ ເບິ່ງໜັງ ເຈົ້າໄປບໍ່ວານ ເຈົ້າໄປນຳບໍ່ວານ ເບິ່ງໜັງຍິງແຂ້ວຢູ່ຕິ ເຈົ້າໄປນຳບໍ່ວານ ຮະ ເຈົ້າໄປນຳບໍ່ວານ ໄປນຳຜົວນະ ຄັນເຈົ້າໄປນຳກໍບໍ່ຍອມມາອີກ ບໍ່ຍອມມາ ເອີ ໄປນຳອີກ ເຈົ້າໄປເຮັດແນວໃດ ເຈົ້າໄປນຳລາວຈັ່ງຍອມມາ ເຈົ້າໄປເຮັດແນວໃດ ເຈົ້າໄປນຳລາວຈັ່ງຍອມມາ ໄປ ວ່າລາວມາເດີ ວານນີ້ ວ່າລາວມາ ຍັງບໍ່ມາ ວານນີ້ເຂົາມາບໍ່? ບໍ່ມາເລີຍບໍ່? ເອີ ວານນີ້ລາວໄປອັນຄຸຍເລື່ອງລາຄາສ້າງເຮັດເຮືອນນ້ອງແດງເນາະ ໄປເບິ່ງໃນຄລິບລາວ ຊື້ດິນບໍ່? ຊື້ດິນກັບຄຸຍເລື່ອງລາຄາສ້າງ ຄືວ່າຖືກແຮງເດ້ເນາະ ຄ່າສ້າງເອົາຄືວ່າ 13,000 ເນາະ ຖືກຢູ່ ຄືວ່າ 13,000 ຄືວ່າຖືກຢູ່ເດ້ພີ່ນ້ອງເອີຍ. ເຫັນຢູ່ ລາວກໍໄປສວຍເຕີບເດ້ເມື່ອວານ. ໂອ້ຍ 9 ໂມງ 10 ໂມງແລ້ວມັ້ງ ໄປ ລາວອອກມາເດ້ ຂ້ອຍຜ່ານກັບລາວ ລາວກິກໆຢູ່ພຸ້ນ ເມຍຊ່າງໄປພຸ້ນ ຕົ້ນໄມ້ພຸ້ນ. ອັນນີ້ບອກວ່າໃຫ້ຜົວເຮັດເຕົາຄືເພິ່ນນະ ໄມ້ກໍມີເນາະ ບໍ່ຕັ້ງບໍ່ໄດ້ຢາກເຮັດ. ດຽວຂ້ອຍຊິແບ່ງໝາກກ້ວຍໃຫ້ ເພາະວ່າຂ້ອຍຊິໄປໃຫ້ອັນ ປັນກັນກິນ ນ້ອງລອຍກິນບ່ອຍແຫຼະ. ນ້ອງລອຍກິນບ່ອຍແລ້ວ ປັນເອື້ອຍປັນນ້ອງເຈົ້າກິນນຳ. ໃສວ່າຊິໄປຫາເອື້ອຍແດງ ຄືເຈົ້ານັ້ນ. ກ້ວຍມື້ດຽວເບິດ 2 ປີວ່າ ຂ້ອຍວ່າຂ້ອຍກໍຍັງງຶດວ່າ ເຮັດແນວໃດເອົານັ້ນ ມາບໍ່? ອ່ະ ກິນ ກິນເບິ່ງຢູ່ ເອົາ ກິນເບິ່ງຢູ່. ນ້ອງລອຍລະມັກໄດ້ໝາກກ້ວຍພີ່ນ້ອງ. ເຈົ້ານັ້ນກໍມັກ ຕົວນີ້ກໍມັກ. ມື້ດຽວເບິດ 2 ປີ ໃຫ້ລາວເຮັດ ຂອງເຈົ້າຊື້ໃຫ້ກັບຂອງຂ້ອຍຊື້ໃຫ້ເບິດມື້ດຽວ. FC ຈົນເຊື່ອວ່າແບບນັ້ນໄມ່ໃຊ່ກິນແລ້ວເຂົາວ່າ. ວ່າຈະໄປໃຫ້ອັນສາວພອນວິໄລນຳ ເພາະວ່າລູກລາວຫຼາຍຄົນເນາະ. ແບ່ງໄປໃຫ້ທາງນັ້ນນຳພີ່ນ້ອງເອີຍ ຕ້ອງແບ່ງກັນ. ອີ່ຫຍັງກໍມາໃຫ້ແຕ່ນາງລອຍກິນ ເອົາໄປໃຫ້ທາງນັ້ນແດ່ວ່າ FC ວ່າ. ແມ່ນເຈົ້າຢາກໃຫ້ເອື້ອຍເຈົ້າຢູ່ບໍ່ ນ້ອງລອຍ? ຜົວໄປໃສອີກ? ເຈົ້າໄປໃສ? ມີຫຍັງກໍຢາກໃຫ້ແຕ່ປ້າ ປ້ານະ ບັດມາລາວຊື້ມາໃຫ້ກໍຍັງບໍ່ໃຫ້ປ້ານະ ຊື້ມາໃຫ້. ປ້າທາງນີ້ກໍບໍ່ຢາກໃຫ້ ປ້າທາງເມຍລະບໍ່ຢາກໃຫ້. ເມື່ອຢືມລົດໄຖປ້າບໍ່ໄດ້ຕິ ບໍ່ຈ້ອຍ? ເອີ ບັດປ້າທາງເມຍລະຄືບໍ່ໃຫ້ ກະໃຫ້ລາວນີ້ ລາວບໍ່ມີຜົວ. ອັນນີ້ມັນບໍ່ຢາກໃຫ້ລາວມາຊ້ຳ. ໄປສັງເກດເບິ່ງຢູ່ນະ. ເປັນຫຍັງ? ຊື້ມາຫຼາຍໄປ ນີ້ຈັກ ຢາກໄປຫຼິ້ນບໍ່? ໄປຫຼິ້ນກັບມື້ບໍ່ລາວມາພຸ້ນແຫຼະ. ລົດຈັກນີ້ທຸກຂ້ອຍບໍ່ກ້າເອົາຊ້ອນໄປດອກ. ດຽວຈະຕົກລົດເນາະ. ຈັກລູກຈັກຫຍັງ ລຸງບຸງກ້ວຍ ມື້ລົດໃຫຍ່ມາ ບໍ່ລາວມາແຫຼະ ຈັ່ງໄປ ໄປ. ກໍບອກລາວ ຂ້ອຍຢາກໄປນີ້ ສົ່ງຂ້ອຍແດ່. ແມ່ນວ່າເຮົາຊິພາໄປຊຸມສີ່ຊຸມຫ້າບໍ່ໄດ້ພີ່ນ້ອງເນາະ. ຕ້ອງໃຫ້ເພິ່ນໄປກັບລົດໃຫຍ່ ວ່າເຮົາລົດຈັກ ເຮົາກໍໄປຊະເນາະ. ມາຖ່າຍຄືເວົ້ານີ້ FC ເຂົ້າມາເບິ່ງກະພິຈາລະນາໄປນຳກັນວ່າແນວໃດ. ຜູ້ເອົາອອກໄປທາງເປັນເອົາຊ່າງ ທາງເປັນເອົາຊ່າງນັ້ນອາບຫັ້ນເລີຍ ມັນຈັ່ງອຸ່ນ. ບັດແຮງເອົາອອກມາຊ້ຳ ແຮງເອົາອອກມາ. ມື້ວານນີ້ເພິ່ນບອກຢູ່ ຍັງບໍ່ຟັງ ຍັງເອົາອອກມາຄືເກົ່ານະ. ມັນເປັນຫວັດເປັນໄອຕາຍ. ໃຜ ໃຜ ວ້າວ ວ້າວ. ໄປອາບນ້ຳກ່ອນ. ໄປຖ່າຍຄລິບແລ້ວກ່ອນ ຖ່າຍຄລິບໃກ້ຊິຈົບແລ້ວ. ເຈົ້າມາບໍ່? ມາ ໃຊ່ມັນນອນຕາກແດດ ນອນພິງແດດຢູ່ນີ້ ຊິໄດ້ໄປໃສມາ. ກໍເບິດໄປແລ້ວລູກໜຶ່ງກ້ວຍ ຈົ່ງໄວ້ໃຫ້ອັນບຸນນັ້ນເພັງແດ່ເດີ. ວ່າໃຫ້ມັນເພັງ. ໄດ້ມັນເພັງແດ່ ບຸນເພັງບຸນເກິ່ງມານະ ໃຫ້ແລ້ວບໍ່ໄດ້ກິນ. ບຸນເກິ່ງກໍຈົ່ງໄວ້ບໍ່ນີ້? ບໍ່ຈື່ດອກ ກິນໝົດ. ຮະ? ກິນໝົດ. ເກີນ ມີອັນກິນເບິດມື້ດຽວໂລດ. ໄປອາບນ້ຳ ໃສ່ຖົງ. ທີ່ວ່າບໍ່ຢາກງາມ ບັດຖ່າຍຄລິບແລ້ວບັດຢາກງາມ. ບັດຕອນນັ້ນຍັງຕຸ້ມຜົມເສີຍ. ຊິຖ່າຍນາງລອຍອາບນ້ຳໃຫ້ FC ເບິ່ງນີ້ ຮ້າຍຫົວອີກ FC ແມ່ນບໍ່ ບ່າວຈ້ອຍ? ເນາະ ບຸນມີ ບຸນມີ ບຸນມີນ້ອຍ ບໍ່ ບໍ່ ນີ້ມົດກັດນີ້ຕາຍເລີຍ. ອັນນີ້ກໍບໍ່ໄດ້ອາບນ້ຳສາມມື້ຄືກັນບໍ່ນີ້? ມີ ໃຫ້ອາບນ້ຳແລ້ວ ບໍ່ໃຫ້ອາບເລີຍຈັກມື້ແລ້ວນີ້? ເຈົ້າ ຮະ? ບໍ່ໄດ້ອາບຕັ້ງແຕ່ຢູ່ກັບແມ່ພຸ້ນນະ ແຕ່ຖ້າມັນໜາວນະເນາະ ອາບເລີຍເນາະ ສາມມື້ຄືກັນ ບໍ່ໄດ້ອາບຮອດນ້ຳ ນະ. ເຈົ້າ ລູກມັນ ກິນນະ ເຈົ້າກໍໄດ້ກິນແດ່ເນາະ ກ້ວຍເນາະ ໃຫ້ລູກກິນນຳແດ່ ໃຫ້ລູກເຫັນແດ່ກ້ວຍນະ ໃຫ້ລູກເຫັນແດ່ໜ້ອຍໜຶ່ງກ້ວຍ ຈຳເປັນ ມັນເຮັດແນວໃດບໍ່ທັນແມ່ມັນ ລູກກິນໄດ້ ແມ່ມ້ຽນໝົດ ໝົດມື້ດຽວບໍ່ນ້ອງຫຼອຍ? ເບິດ ຜົວລາວໄປດຽວກັນເນາະ ເວົ້າ ເວົ້າລາວອັນນັ້ນນະ ໃຫ້ແມ່ ໃຫ້ແມ່ກັບປ້າ ຮະ? ຕາບໍ່ຮຸ່ງ ອີ່ຫຍັງລະ ເອົາໄປໃຫ້ແມ່ກັບປ້າ ຄົນໂຊດ ຄົນໂຊດ ຄົນໂຊ ຄົນໂຊ ໂອ້ ຄົນໂຊ ອັນນັ້ນ ບໍ່ໄດ້ ເຈົ້າເຄີຍຂຶ້ນໄປຢູ່ບໍ່? ຂຶ້ນໄປເບິ່ງລາວຢູ່ບໍ່? ຖາມລາວຢູ່ຕິ? ລາວເວົ້າແນວໃດ? ຈັກໄປຫຍັງ ເວົ້າໄປຊີ້ແຫຼະ ຈັກຖາມຫຼືບໍ່? ເວົ້າໄປເລື້ອຍໆ ຊ່າງເວົ້າແບບນີ້ແຫຼະຢ່າ ເວົ້າແບບໃດ ເວົ້າແບບນີ້ຢ່າ. ຂ້ອຍໄດ້ຍິນສາວພອນວິໄລເວົ້ານັ້ນ ວ່າທາງອັນ ພີ່ນ້ອງອ້າຍເກິ່ງນີ້ບໍ່ຄ່ອຍປຶ້ມນາງຫຼອຍເນາະ ວ່າເປັນໂລກອັນນີ້ມື້ນັ້ນເນາະ ໂລກນີ້ນະ ເຂົາບໍ່ຄ່ອຍປຶ້ມແຕ່ແລກຢູ່ແລ້ວ ແຕ່ອ້າຍບຸນເກິ່ງບັດແອບມັກເຈົ້າ ກໍແຕ່ຍັງເອົາຜົວ ກໍແຕ່ເອົາຜົວ ແຕ່ຜົວຄົນທຳອິດເຈົ້າ ໃຊ້ເຮືອນຜົວເຈົ້າຄົນແລກ ຊີ້ໄປໃຊ້ໄປພຸ້ນນະ ບ້ານໂຮງຮຽນນີ້ນະ ບ້ານນຳໂຮງຮຽນ ເຮືອນໃກ້ໂຮງຮຽນນີ້ນະ ເຮືອນໃກ້ໂຮງຮຽນນີ້ ເຈົ້າເຄີຍໄປຢູ່ບໍ່ນີ້? ເຄີຍໄປຢູ່ ໄດ້ແຫ່ງປາ ມາ ເປັນຫຍັງ? ເວົ້າແນວໃດ? ໃຜເວົ້າ ໃຜເວົ້າ ເຈົ້າສອນໃຫ້ຜົວເຈົ້າຟັງ ຂ້ອຍບໍ່ມັກເຈົ້າຫັ້ນ ກໍຂ້ອຍເພງ ປ້າຂ້ອຍບໍ່ໄດ້ເວົ້າແບບນັ້ນ ເລີຍເວົ້າໄປບໍ່ມັກ ນ້ອງຢາກໄດ້ເນາະ ນ້ອງຢາກໄດ້ກໍແຕ່ງ ແຕ່ຊິໄດ້ ແຕ່ບໍ່ໃຫ້ແຕ່ງກໍໄດ້. ເພາະວ່າລູກຂຶ້ນເທິງເຮືອນ ຜູກໄວ້ໃນເຮືອນ ປ່ອຍໄວ້ໃຫ້ມັນຫຼິ້ນໝາກແຕງຢູ່ເທິງເຮືອນ ເຈົ້າກໍມາອາບນ້ຳ ໄປ ໃຜຊິແຕ່ງເອົາ ຄົນບໍ່ມັກຄົນແລ້ວໃຜຊິແຕ່ງເອົາ ໃຜບໍ່ມັກບໍ່ປຶ້ມ ໃຜບໍ່ປຶ້ມ ບໍ່ບອກໃນທຳອິດນະ ບອກທຳອິດ ບອກນັ້ນນະ ລາວບໍ່ເຂົ້າໃຈ ເລື່ອງເຈົ້າມັກກັບຜົວນະ ມັກແລ້ວເຈົ້າປຶ້ມ ທຳປຶ້ມ ນີ້ບອກ ເຈົ້າຈັກມີແຕ່ຢາກໄດ້ຜົວໃດ ຢາກໄດ້ຜົວຢ່າງດຽວ ຢ່າງດຽວ ນາງເອງກໍເວົ້າຢູ່ ເອື້ອຍເຈົ້າ ບ້ານ ເຂົາກໍເວົ້າເບິດ ຫ້າມເຈົ້າບໍ່ຟັງ ເຂົາເມື່ອຍຫ້າມນະ ຫ້າມເຈົ້າ ເຈົ້າຢາກໄດ້ຜົວຢ່າງດຽວ ແມ່ນບໍ່? ບັດນີ້ນະ ມີແຕ່ວ່າ FC ເພິ່ນເນັ້ນວ່າບໍ່ໃຫ້ເອົາລູກ ບາດນີ້ບໍ່ໄດ້ເອົາໄປໃສ່ຫ່ວງ ຫຼືວ່າໄປທຳໝັນ ເທົ່ານັ້ນ. ຢ້ານທຳໄດ້ລູກອີກຕໍ່ໄປນີ້ ເຈົ້າແຮ່ງຊິເປັນເລື້ອຍກວ່ານີ້ ເວົ້າເນາະ. ຢ້ານບໍ່ລອດ ບໍ່ຫຼາຍກວ່າຂ້ອຍນີ້ ທຳໄດ້ລູກອີກນະ. ສະຖານະການແບບນີ້ ຮະ? ແມ່ນ. ອ້າວ ເອື້ອຍນ້ອງເຈົ້າເຂົາກໍຊິເຫັນນະວ່າ ເຈົ້າເປັນນ້ອງ ເຂົາເປັນເອື້ອຍ. ສາວພອນວິໄລຫັ້ນເດ້. ແຕ່ເຈົ້າຍັງຕົວະວ່າເອົາຜົວຢູ່ບ້ານໜອງບອກໜອງເມັດ ເຂົາເວົ້າຄວາມຈິງວ່າຢູ່ບ້ານກະລາງເນາະ. ຂຽນຕົວະໄປຕົວທີ່ ໄປກຸງເທບ ໄປຫາຊື້ຫາຂາຍ. ໃຜໄປກຸງເທບນະ? ຢູ່ບ້ານໜອງແດງພຸ້ນ. ບໍ່ແມ່ນ ເວົ້າໄປເລື້ອຍໆວ່າມີຜູ້ບ່າວຢູ່ບ້ານໜອງແດງອີກເດ້ນີ້ ເວົ້າໄປເລື້ອຍໆ ລາຍເກັ່ງເລີຍວ່າ ເອົາໄປເຮັດຫຍັງຂາກ້ອງໄປນະ ໄດ້ເກັ່ງໄປຄູ່ມື້ ຄືນເດ້ ຕາມພາສາ ພາສາລາວ. ເອົາອີ່ຫຼີ ຂ້ອຍເປັນຊາວແຕ່ຕອນນັ້ນຂ້ອຍຍັງ ບໍ່ ບໍ່ໄດ້. ເຈົ້າໄປ ບ້ານໜອງແດງພຸ້ນ. ເຈົ້າໄປຫາຫຼິ້ນນະໂລດຕິ ບໍ່ແມ່ນເຂົາມາເດດເຈົ້າຕິ ຫຼືວ່າເຈົ້າໄປຫາຫຼິ້ນ ຫຼືວ່າເຈົ້າໄປຫາຫຼິ້ນ. ໄປບໍ່ຄະ ໄປຫຼາຍບໍ່? ພໍແລ້ວ. ລົມກໍຄືແຮງໆ ຈັກຊິໄດ້ຍິນສຽງນ້ອງລອຍຫຼືບໍ່? ເບິ່ງເອົາພີ່ນ້ອງເອີຍ FC ເບິ່ງ ເພິ່ນເຈົ້າເຮັດທຳໂຕຈັ່ງດີໂລດນ້ອງລອຍ ບໍ່ແມ່ນວ່ານັ້ນເດ້ ຄືຂ້ອຍຖ່າຍ ອັນນີ້ບັດເບົາລາວມາບັດອັນນັ້ນເນາະ. ບັດລະ ບັດອັນ ກໍຄືຢູ່ກັບຜູ້ຂ້ອຍ ຢາກເຮັດຫຍັງກໍເຮັດເນາະ ຢາກເວົ້າຫຍັງກໍເວົ້າ ບັດລາວເຂົ້າມານີ້ບໍ່ເວົ້າຊັ້ນແຫຼະ ເພິ່ນຈັ່ງຄອມເມັນວ່າເປັນຫຍັງ ວ່າບັດເບົາລາວເຂົ້າມາຄືບໍ່ເວົ້າຫຍັງ ບັດບ່າວຈ້ອຍກັບບ່າວວຽງເຂົ້າມາໂລດ ຈັກເອົາຄຳເວົ້າມາແຕ່ໃສ ບໍ່ໃຫ້ຫົວ ເຈົ້າເຮັດໃຫ້ຫົວເນາະ. ເອີ ຮູ້ຈັກໝົດ. ບໍ່ລາວໂລດ ມີແຕ່ເຮັດ ທຳບົດເຮັດໜ້າເສົ້າຕະຫຼອດ. ເບິດຖ້ວຍນີ້ນັ້ນ. ໂອ້ ຢ້ານອັນບຸນເພັງຍັງບໍ່ໄດ້ກິນເຂົ້າ ເບິ່ງທາງໄດ້ ໂດຍໃສ່ເບິດກັບພອກເລີຍນະນີ້ ຖ້ວຍເຄິ່ງບີນີ້. ແມ່ນບໍ່ນ້ອງລອຍ? ຊວນລູກຂຶ້ນເຮືອນແດ່ພີ່ນ້ອງ. ນ້ຳວາບ. ສາມມື້ສີ່ມື້ເລີຍເນາະ. ເອີ. ສາມສີ່ມື້ເລີຍ. ໃຄແຕ່ວ່າມັນບໍ່ໄຫ້ ມັນບໍ່ງໍແງ ບໍ່ ຈັກມື້ ນັບມື້ຫະ ຫ້າມື້ ອໍ ຫ້າມື້ແລ້ວ ຮະ ສາມມື້ນີ້ ຕັ້ງແຕ່ມື້ເປັນນະ ເວົ້າງ່າຍໆຊະ ວ່າ ມື້ເປັນເລີຍກໍບໍ່ໄດ້ອາບເລີຍ. ບໍ່ຢາກໄດ້ຢາມາທານີ້ ເວົ້າຫຍັງ ຮະ ຢາກໄດ້ຄຣີມມາທາ ທາບໍ່ໄດ້ຊິເຂົ້າກັນນ້ຳບໍ່ອາບ ມັນເຂົ້າກັນຄັກ. ບໍ່ທຳຄວາມສະອາດເຈົ້າຂອງ ແລ້ວຊິຢາກໄດ້ຄຣີມມາທາ ຕ້ອງທຳຄວາມສະອາດເຈົ້າຂອງ ອາບນ້ຳອາບຫຍັງ ຫຍຸ້ມນ້ຳເຕັມໂອ່ງໄວ້ເບິດຄູ່ມື້ ຄູ່ມື້ນະຊິຊື້ໃຫ້. ເອີ. ທຳຄຣີມນະ ຄຳວ່າມາເທື່ອໃດນ້ຳກໍບໍ່ຫຍຸ້ມ ບໍ່ຫຍັງກໍບໍ່ເຮັດນີ້ ໂອ້ຍ ຍາກແລ້ວແບບນີ້ເນາະ. ເອີ. ກ້ວຍກໍຊິບໍ່ຊື້ມາຕ້ອນພຸ້ນແຫຼະ ພຸ້ນນະ ກໍມາແລ້ວ ເອີ ນ້ຳຖ້ວຍບ່ວງມາຫຍັງສະອາດສະອ້າງເນາະ ລູກເຕົ້າອາບນ້ຳໃຫ້ລູກໃຫ້ເຕົ້າກໍຢູ່ ເພິ່ນກໍຊື້ມາໃຫ້ແລ້ວ ມາຫຍັງກໍຊື້ມາຕ້ອນນະບໍ່. ອັນນີ້ມີແຕ່ແນວຢາກໄດ້ເລີຍ ໂລດ ບໍ່ຫຍັງບອກໃຫ້ເຮັດຫຍັງວ່າບໍ່ຢາກເຮັດ. ເຮັດໄດ້ ຄຸຍແດ່ກັບຜົວນະ ຄຳເວົ້ານີ້ເຮັດໄດ້. ເຈົ້າກໍບອກລາວ ຄຸຍກັບລາວຈະປີ ເວລານັ້ນກໍຢູ່ເຮືອນເອົາລູກຊ່ອຍຂ້ອຍ ຂ້ອຍຊິເຮັດຫັ້ນເຮັດນີ້. ຂ້ອຍເວົ້າແລ້ວ ເວົ້າແລ້ວກໍບໍ່ໄດ້ສົນໃຈນະ ຄິດວ່າເມຍເວົ້ານະ. ຍັງເວົ້າ ເວົ້າແລ້ວ ຄືເຮົາ ເວົ້າກໍຢ້ານລາວບໍ່ຟັງ ເປັນຄົນທີ່ວ່າ ເວົ້ານີ້ຍັງບໍ່ຟັງເດ້. ເວົ້າແລ້ວບໍ່ໄດ້ຟັງ ບໍ່ໄດ້ອັນນັ້ນເມຍປານໃດດອກ ຊາຂ້ອຍເບິ່ງ ເມຍຫັ້ນຊິເວົ້າຢູ່ ແຕ່ວ່າລາວບໍ່ຟັງ. ປະມານນີ້ແຫຼະເນາະ ບໍ່ຈ່ອຍເນາະ. ຕາມກຳຕາມເວນນຳໄປ ເນາະ ຄັບ ຂໍໂທດຂໍອະໄພຫຼາຍ. ສະບາຍດີ. ສະບາຍດີໄໝ? ພາດປະການໃດກໍຂໍໂທດຂໍອະໄພນຳເດີ ແມ່ໆ FC ເນາະ. ສຽງລົມມັນຊິແຮງເນາະ ລົມພັດວິນໄວ ໂອ້ຍ ລົມແຮງພີ່ນ້ອງເອີຍ. ຈັ່ງໃດກໍຝາກແມ່ໆ FC ເນາະ ກົດໄລກົດແຊກົດຕິດຕາມໃຫ້ກຳລັງໃຈບ່າວຈ່ອຍແດ່ເດີ ທຸກທ່ານທຸກຄົນ ດູຄລິບບ່າວຈ່ອຍນຳພີ່ນ້ອງ.